ບໍ່ໄດ້ເຫັນຮອດເຈົ້າ. ປ້າ ຂ້ອຍເຫັນແຕ່ບ່າວປູ້ ຂ້ອຍຢູ່ໃຜ ຢູ່ກັບບ່າວບຸນ ແລະນ້ອງຊາຍນີ້. ຂ້ອຍເຫັນບ່າວເພິ່ງນະໄປກ່ອນ ຫຼັງນັ້ນນະບ່າວຂ້ອຍເຫັນ ເຫັນ ປ້າຂ້ອຍ ເຫັນກໍບໍ່ຖາມຮອດລະບ່າວ. ໂອ້ຍ ລະບ່າວ. ມາພີ່ນ້ອງເອີຍ ມາຕໍ່ກັນອີກຮອບໜຶ່ງເນາະ ໃນຄລິບນີ້ ບ່າວຕູນຈະຄຸຍກ່ຽວກັບເລື່ອງດິນເນາະ ທີ່ຢູ່ຂ້າງໜ້ານີ້ ທີ່ວ່າຈະປັບແຕ່ງຕົງທີ່ຈະຍົກຍໍເຮືອນນ້ອງເພິ່ນນີ້ພີ່ນ້ອງເນາະ ເພາະວ່າຢູ່ໃນສ່ວນດ້ານຫຼັງນີ້ ມັນບໍ່ສະເໝີກັບໂຕນີ້ ແລ້ວບ່າວຕູນມີຄວາມຄິດເຫັນໃນສ່ວນໂຕເດີພີ່ນ້ອງເດີ ອັນນີ້ສ່ວນໂຕຂອງບ່າວຕູນເອງ ບໍ່ຮູ້ວ່າທາງ FC ພໍ່ແມ່ພີ່ນ້ອງເພິ່ນຈະເຫັນດີນຳບ່າວຕູນບໍ່ເນາະ ເນື່ອງຈາກວ່າຄືຮູ້ຫັ້ນແຫຼະພີ່ນ້ອງ ເວົ້າເລື່ອງງົບວ່າຊັ້ນຊະເນາະ ເພາະສະນັ້ນແລ້ວ ທາງບ່າວຕູນກໍເລີຍມີຄວາມຄິດເຫັນສ່ວນໂຕວ່າຢາກຈະ ເພາະວ່າຢາກຈະແນະນຳໃຫ້ທາງພໍ່ນ້ອງໃຈດີນີ້ ຖ້າວ່າມີເວລາກໍບ່າວຕູນວ່າຂຸດເອົາດີກວ່າ ບ່າວຕູນວ່າ ຖ້າວ່າຈ້າງນີ້ມັນກໍບໍ່ຕ່ຳກວ່າແຫຼະ ບ່າວຕູນຄິດວ່າບໍ່ຕ່ຳກວ່າ 500,000 ຫຼືລ້ານນະ ຖ້າວ່າກວດເອົາດິນຢູ່ໝ່ອງນີ້ລົງນີ້ ແລ້ວມັນກໍຊິບໍ່ງາມອີກເດ້ ມັນຊິບໍ່ງາມອີກ ຖ້າວ່າເຮົາຂຸດເອົາ ຂຸດບໍລິເວນນີ້ ຂຸດບໍລິເວນນີ້ ແລ້ວກໍຍູ້ໃສ່ລໍ້ມາຖອກແຄ່ນີ້ ແລ້ວກໍປະຢັດງົບທີ່ເຮົາມີນີ້ພີ່ນ້ອງເອີຍ ປະຢັດງົບໄປນຳຫັ້ນນະ ເພາະວ່າຢູ່ກັບເຮົາບໍ່ໄດ້ເຮັດຫຍັງ ແລ້ວກໍຍາມເຮົາວ່າງເຮົາກໍຂຸດ ຂຸດ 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 ຂຸດມາຖົມໃສ່ ຮະ ວ່າແນວໃດ ອັນບ່າວເພິ່ງ? ແລ້ວນ້ອງເພິ່ນວ່າມັນແພງໂພດ ກໍມີແຕ່ຊິ ມື້ແລງເພິ່ນວ່ານ້ອງເພິ່ນຊິໂອ້ລົມກັບພໍ່ ແລ້ວກໍຂົນດິນຂຶ້ນ. ສຳບາຍດີບ່າວເພິ່ງ ສຳບາຍດີ. ປ້າ ຍິງແທ້ເນາະ ນ້ອງແຕ່ພຸ້ນແຫຼະ. ສະບາຍດີ. ເບິ່ງຕື່ມອີກວ່າ ໄປເຊາະໄປແຊະເອົາມາໄດ້ບໍ່ທາງນັ້ນນະ? ເຊາະດິນນັ້ນບໍ່? ບໍ່ໄດ້ເລິກເນາະ. ແມ່ນ ແຕ່ວ່າກໍສັບ ຖ້າວ່ານັ້ນກໍ ຄັນບໍ່ໄປເອົາພຸ້ນກໍອັນນີ້ ບ່າວເພິ່ງ ນີ້ນະ ນັ້ນແຫຼະ ສັບນີ້ແຫຼະ. ຂຸດເອົາແຖວນີ້ ໃຈດີ ແມ່ນ ສັບນີ້ ມານີ້ລະ ບໍ່ໄດ້ພໍ້ກັນທິດໜຶ່ງນີ້ ຄືຍິງແທ້ ຫຼັງນັ້ນຍິງນະເຈົ້ານີ້ເນາະ ເຮັດບໍ່ຢາກເວົ້າຢາກວ່າໃດເນາະ ເຫັນວ່າກໍໄດ້ ເອົາ ມາໜີບໄມ້ນຳລະບ່າວນີ້ ມາຕັ້ງທີກໍໄດ້ ໂອ້ຍ ເອົາ ຍຸບມາຢູ່ຮົ່ມເດີປະ ບໍ່ ມັນເປັນທໍ່ນັ້ນເດ້ນີ້ເນາະ ອັນນັ້ນ ໜີບໄມ້ນີ້ ບໍ່ ມັນເປັນທໍ່ນ້ຳປະປາປະຈະ ເປັນຂີດໄດ້ບໍ່? ທໍ່ນ້ຳປະປາເປັນຂີດ ເອົ້າ ມັນຍາວລົງ ຮະ ແມ່ນຫຍັງຊະ? ບໍ່ ທໍ່ນ້ຳປະປາເນາະ ແມ່ນບໍ່? ຕໍ່ແຕ່ເຮືອນ ມາພີ້ ມາພີ້ ຮົ່ມພີ້ກ່ອນ ມາຈັກໜ່ອຍມາ ມາຢູ່ຮົ່ມພີ້ ຢ້ານວ່າມັນຮ້ອນ ເພາະວ່າ ເດີ ບັດນີ້ ມາພີ້ ຈະໃຫ້ທາງບ່າວຕູນເພິ່ນໂອ້ລົມຕື່ມອີກ ເບິ່ງ ມາພີ້ ຊິຖາມຈັກໜ່ອຍເຈົ້າກໍໄດ້ ມາພີ້ນັ່ງ ໃຫ້ຢູ່ຮົ່ມດີກວ່າ ເຫັນວ່າກໍໄດ້ ຕົກຂຸມໄປ ເອົາ ກໍພໍດີໃນຄວາມຄິດຂ້ອຍ ອັນສ່ວນໂຕຂ້ອຍນະ ແລະໜຶ່ງມາແລ້ວມັນງົບເຮົານັ້ນ ຖ້າວ່າ ໂອ້ 2 ລ້ານພຸ້ນໃດ ໂຄດນະ ສະເພາະຈ້າງອັນນີ້ ໂດຍ ປາ ອັນແລກຍັງວ່າ 2 ລ້ານ ໂອ້ຍ ຊື້ບ່າສອງບ່າເສົານີ້ກໍຊິໄດ້ຈັກໂລ ເອົາ ຊື້ໄມ້ສອກໄມ້ເສັ້ນໄດ້ຫຼາຍເຕີບໃດ ຫຼາຍເຕີບແລ້ວ ກໍແລກກໍມີແຕ່ບອກນ້ອງເພິ່ນແນະນຳວ່າ ບອກແມ່ເພິ່ນແລ້ວວ່າ ໂອ້ລົມນຳພໍ່ເພິ່ນຕື່ມ ເຂົາວ່າມີ ນັ້ນດິນກໍຂຸດໄດ້ບໍ່ ເພິ່ນວ່າຂຸດໄດ້ຢູ່ທາງນັ້ນ ແຕ່ນີ້ຊິລໍ້ເອົາແຫຼະ ນີ້ລະສີ່ຫ້າລໍ້ 10 ລໍ້ເນາະ ໄຄກວ່າຢູ່ຊື່ໆເນາະ ໂດຍ ນັ້ນແລ້ວຂ້ອຍກໍເລີຍວ່າ ຄຳບໍ່ຊັ້ນແຫຼະ ຢູ່ໄຄເຮົາຢູ່ ເຮົາບໍ່ໄດ້ເຮັດວຽກຫຍັງເລີຍ ຂຸດ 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 ແລ້ວກໍໄປຖົມຫັ້ນ ສາດມານີ້ ຫັ້ນນະ ມື້ລະຫ້າລົດ ກ່ອນກໍໄດ້ ມື້ລະຫ້າລົດ 10 ລົດ ເມື່ອຍເຮົາກໍຢ່າ ແມ່ນ ຫັ້ນນະ ທາງໜ້ານີ້ເອົາໄວ້ກ່ອນ ເພາະວ່າເຮົາປຸກນີ້ ເຮົາກໍຢາກໃຫ້ມັນຍື່ນໆໄປພຸ້ນຢູ່ແລ້ວ ໂດຍ ບໍ່ຢາກໃຫ້ມັນໂຕ່ງສາຍໄຟ ມັນໃກ້ສາຍໄຟໜ້າທາງແລ້ວມັນອັນຕະລາຍໂພດ ຫັ້ນນະ ມີຄວາມຄິດແນວນັ້ນ ທາງເພິ່ນຂະຫຍາຍມາສີ່ເລນນີ້ເບິດເດ້ທາງ ແມ່ນ ມັນກໍ ແຕ່ສະເນີນນີ້ລົງໄປພຸ້ນ ໃຫ້ມັນສະເໝີກັບໂຕນີ້ກໍໄດ້ ເພາະວ່າມັນບໍ່ມີດິນນີ້ດີນະ ໂດຍ ນີ້ ເອົາດິນນີ້ສະໄປພຸ້ນ ຕັ້ງໄປຫັ້ນ ນີ້ ອັນນີ້ກໍເຫຼືອເປັນເດີ່ນບ້ານນີ້ ເອົາ ກໍມີແຕ່ວ່າ ອັນນີ້ພີ່ນ້ອງ ທາງ ຂ້ອຍໄລ່ແນະເບິ່ງແລ້ວ ເມື່ອກີ້ນີ້ ງົບທາງອີ່ຫຼ້າເພິ່ນລົງໄປກົດເອົາມາເປັນທີ່ຮຽບຮ້ອຍແລ້ວ ຢູ່ນຳຂ້ອຍມີຢູ່ 5 ລ້ານເຕັມ. 5 ລ້ານເຕັມ. ແມ່ນ ເຫຼືອຈາກຫັກຄ່າທຳນົງທຳນຽມອີ່ຫຍັງຂອງເພິ່ນ. ໂດຍ ທາງຂ້ອຍກໍຫັກອອກເບິດແລ້ວ ກໍໄລ່ອອກໃນຫັ້ນນີ້ກໍເຫຼືອຢູ່ 3 ລ້ານ. ມີນຳເຈົ້າມີຢູ່ 3 ລ້ານ. ເບິດແຕ່ 3 ລ້ານ ໂດຍທາງພໍ່ໃຈດີຈາກຝັ່ງໄທເພິ່ນ 1 ລ້ານ ແລ້ວກໍທາງອ້າຍໃຈດີຈາກຕ່າງປະເທດນີ້ກະ 2 ລ້ານ ສົມທົບມາມື້ເຊົ້ານີ້. ບໍ່ ໂດຍ ໂອ້ຍ ສາທຸແລ້ວ ອະນຸໂມທະນາບຸນນຳເນາະ ສາທຸ. ເພິ່ນຢືນທາງອ້າຍເພິ່ນ. ໂດຍ ແລ້ວກະຊື້ຂອງຢູ່ຂອງກິນສູ່ນ້ອງເພິ່ນມື້ແລງກະ 1 ລ້ານ. ຊິເປັນໃນສ່ວນໃດເມນູໄດ້ເຮີ້ຍ? ແຕ່ວ່າຄືບ່າວຍາວເພິ່ນເຮັດແລ້ວເນາະ ສຸກີ້ເນາະ ສຸກີ້ໝໍ້ລວມຫັ້ນນະ. ສຸກີ້ໝໍ້ລວມ ໂອ້ ຄັກເດີ. ຮອບກ່ອນນັ້ນຂ້ອຍເມືອກ່ອນ ທີ່ບ່າວຍາວລຽກ ພໍດີແຫຼະ ບໍ່ທັນ ຮອບນີ້ແກ້ໂຕໃຫ້ເດີ. ເອີ ຄັກໆໆໆ ຄັກໆເນາະ ໂດຍ ກໍພໍດີແຫຼະ ນ້ອງຫຼ້າເພິ່ນກໍຢູ່ເຮືອນພໍດີ. ເພາະມື້ວານນີ້ເພິ່ນໄປງານສີເທົາວ່າຊັ້ນຊະ ງານສົບຫັ້ນແຫຼະ ດູເລື່ອງແລ້ວ ໂດຍ ເນາະ ກໍມີແຕ່ວ່າເຈົ້າກໍຈັດແຈງເບິ່ງ. ໂດຍ ມີແຕ່ວ່າຈັດ ຕ້ອງປຶກສາອັນເຊຟຍາວເດ້. ເພິ່ນຕ້ອງໄປສັ່ງວ່າສັ່ງຢູ່ໃສ ອີ່ຫຼ້າຊິກິນຫຍັງນະ? ລູກຊີ້ນ ລູກຊີ້ນ ສອງລູກພໍ. ບໍ່ ຄັກ ຄັກຢູ່ພີ່ນ້ອງເອີຍ. ນ້ອງເພິ່ນມັກລູກຊີ້ນ. ຫຍັບມາ ເຂົ້າມາຮຸ່ມພີ້ນະແມ່. ຢ້ານລະບ່າວກິນບໍ່ເນາະ ຄືຢ້ານແທ້. ແລ້ວມາອີກ ມັນແດດຫັ້ນລະ. ໂຕນມັນແດດຊ່ອງຫັ້ນນະ. ກໍມີແຕ່ວ່າຂ້ອຍວ່າຈະສັ່ງຕີນເສົານຳແດ່ເດ້ ບ່າວເພິກ. ເພາະວ່າ ຄັກແລ້ວບາດນີ້ພີ່ນ້ອງ ມີແຕ່ວ່າໃຫ້ທາງພໍ່ເຈົ້າເດີ ຈະດິນຖ້າເລີຍເນາະ ດິນເສົາ ທາງບ່າວຕູນຊິຈັດການໃຫ້ເນາະ. ແລ້ວວ່າ ຂ້ອຍກໍແຕ່ວ່າໃດໆກໍສົມທົບທີມກັນແຫຼະ 3 ລ້ານເດີ. ໄດ້ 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 ດຽວຂ້ອຍຈະໄປສັ່ງຕີນເສົາ ເພາະວ່າບ່າວຕູນແວະເຂົ້າໄປ ຄືໄປຖາມຢູ່ໃນຫັ້ນແຫຼະມື້ກີ້ນີ້. ແລ້ວບັດນີ້ລະເສົາທີ່ເຮົາຕ້ອງການນັ້ນ ແລ້ວກໍຖາມທີມງານຫຼາຍຜູ້ຫຼາຍຄົນ ກໍວ່າຢາກເອົາເປັນບ່າວາງເອົາວ່າຊັ້ນ ຈະໄດ້ແໜ້ນໜາ. ບ່າວຕູນກໍໄດ້ແວະເຂົ້າໄປຖາມ ແລະ ຖາມທາງຮ້ານເພິ່ນນະ ຕ້ອງໄດ້ເຮັດພິເສດແດ່ໜ້ອຍໜຶ່ງ ແລ້ວກໍຕ້ອງລໍຈັ່ງຊີ້ນະ. ເພາະວ່າເສົາໜ້າ 15 ເຮົານີ້ ເສົາເຮືອນເພິ່ນ ເສົາບາກ ເສົາບາກປະກົບຫັ້ນນະ. ແມ່ນ ຊິໃຫ້ມັນມີແຕ່ໜ້າ 18. ໂດຍ ໜ້າ 15 ຕ້ອງສັ່ງເອົາວ່າຊັ້ນ. ສັ່ງແລ້ວກະຊິລົດແດ່ໜ້ອຍໜຶ່ງວ່າຊັ້ນ ເພາະວ່າທາງບ່າວບຸນສາລະວັນ ຄືວ່າສັ່ງເສົາໃຫ້ນ້ອງກອງມີນຳນີ້ຫັ້ນນະພີ່ນ້ອງ. ອັນນີ້ບໍ່ແມ່ນລົດເບິດນ້ຳມັນໄດ້ ຢາງຮົ່ວເດ້ໂຕນີ້ເນາະ. ໂດຍ ລາວຄ່ອຍໄປ. ນ້ຳມັນເບິດ ອັນນີ້ຢາງຮົ່ວ. ໂອ້ ສີ່ຄັນເດ້ ຂ້ອຍມາອັນບ້ານນ້ອງນີ້ ວ່າ ມື້ນ້ອງອັນສຸກີ້ກະຢັນໄປສົ່ງສອງຄັນ. ມີແຕ່ວ່າລະວ່າສັ່ງໃຫ້ເພິ່ນເຮັດແລ້ວ ຫາກແຕ່ວ່າລົນແດ່ໜ້ອຍໜຶ່ງເດີ. ໂດຍ ຕີນເສົາເດີ. ພໍດີແຫຼະ ລະຫວ່າງລໍງົບຊື້ອຸປະກອນເຄື່ອງເຮືອນ ນີ້ກໍຍັງຂາດຫຼາຍສິ່ງຫຼາຍຢ່າງຫັ້ນແຫຼະພີ່ນ້ອງ ພວກໄມ້ຊົງໄມ້ເສັ້ນ ໄມ້ແປ້ນຕ່າງໆ ຊຸດເຄື່ອງເຮືອນຫັ້ນແຫຼະ ວ່າຊັ້ນຊະ ຄືເຮົາເຄີຍສັ່ງແຕ່ເກົ່ານະ. ແລກກໍເສົານີ້ສຳຄັນສຸດແລ້ວ ກໍໄດ້ແລ້ວເນາະ ແລ້ວກໍ ຖືວ່າຜ່ານແລ້ວໃນຈຸດນີ້. ຜ່ານແລ້ວຈຸດນີ້. ແລ້ວກໍບ່າເສົານີ້ກໍຜ່ານແລ້ວ ແຕ່ລໍສັ່ງ ໃນລະຫວ່າງລໍກໍຢາກໃຫ້ ນີ້ແຫຼະ ທາງຄອບຄົວເຈົ້ານີ້ແຫຼະປັບ ເຮັດໃຫ້ມັນກະກຽມສະຖານທີ່ໄວ້ຫັ້ນນະ. ອັນມັນຊິລົດຄ່າໃຊ້ຈ່າຍເຮົາລົງນຳອີກແດ່ຫັ້ນນະ. ຊື້ຫຼາຍຢ່າງໃຫ້ຕຸ. ໂອ້ ແນວມັນແຫຼະ 2 ລ້ານ. 2 ລ້ານນີ້ສັ່ງໄມ້ເສັ້ນ. ໂອ້ ໄມ້ 48 ເສັ້ນໜຶ່ງເທົ່າໃດຊະ? ໄດ້ຫຼາຍເສັ້ນເຕີບໄດ໋ ກໍຊິວ່ານີ້ ໄດ້ຢູ່ດອກ ຝາຂ້າງໜຶ່ງ. ສຳລັບຕີໄມ້ເສັ້ນຫັ້ນນະ. ແມ່ນ. ວານວົງກົບກໍໄດ້ຢູ່ດອກເນາະ. ໂດຍ ສີ່ວານ ວານວົງກົບນະ. ຍ່ອຍແລ້ວຂ້ອຍນະ. ຮະ? ຍ່ອຍລະ. ຍ່ອຍລະ. ເຮືອຍ່ອຍຫຼັງນະ. ມັນຮ້ອນໄດ໋ນີ້ນະ ກໍຊິວ່ານະ. ເອົາ ກະຊັ້ນ ກະຊັ້ນ ໂອເຄ ຂ້ອຍກໍຊິໄປອັບເດດໃຫ້ປ້າລຸງເພິ່ນກ່ອນເດີ. ເຈົ້າ ເຈົ້າ ເຈົ້າ. ໂດຍ ຂອບໃຈຫຼາຍໆ ບ່າວເພິ່ງ ຂອບໃຈ. ດຽວລົມກັບອີ່ຫຼ້າເພິ່ນກໍໄດ້ເນາະ. ໄປ ມານັ່ງຮົ່ມໃຫ້ເຮົາບາດນີ້. ບາດຄໍຄັກແທ້. ເປັນໄຂ້. ເປັນຫຍັງ ເປັນຫຍັງ? ມາພີ້ ມາພີ້ ນັ່ງຢູ່ຮົ່ມພີ້ລູກຫຼ້າ. ນັ່ງຢູ່ຮົ່ມພີ້ ນັ່ງໃກ້ຮົ່ມໆພີ້. ນີ້ນັ່ງຢູ່ເທິງນີ້ສຳບາຍ ຢູ່ຮົ່ມໆນີ້ຂຶ້ນໂລດ. ມັນຮ້ອນແດດເດ້ ນັ່ງຢູ່ລຸ່ມ. ນັ້ນແຫຼະ ໂອເຄ. ມາ ຂໍອະນຸຍາດນັ່ງ ໂອ້ລົມກັບອີ່ຫຼ້າເພິ່ນກ່ອນພີ່ນ້ອງເອີຍ. ກະພູດຄຸຍນຳກັນເນາະ. ບໍ່ສຳບາຍຊັ້ນບໍ່? ຮະ? ໂດຍ. ໃຊ່ ມັນຊິເປັນ ມັນເປັນຫວັດບໍ່ນາງ? ເປັນມື້ໃດນະ? ມື້ຄືນນີ້? ຮະ? ພໍຈັບເຈືອ ມີຢາກິນແລ້ວ ຢານະ? ຢາ. ຮະ? ຍັງຢູ່. ດຽວຊິ ຢາກໍບໍ່ມີກິນ. ນັ່ງລົດ ດຽວລາວບ່າວຊິ ລາວມຸມກ້ອງມາ. ເອີ ໝາກຫວ້າບໍ່ນີ້? ແມ່ນບໍ່ລະ? ນັ່ງນີ້ກໍ ໂອ້ຍ ຕິດສົ້ງນີ້ກໍຄັກຢູ່ເດ້ພີ່ນ້ອງ. ຕິດສົ້ງນີ້ກໍເອົາເລື່ອງຢູ່ເດ້ນີ້. ອຶບ. ໝາກຂວດ. ຮະ? ໝາກຂວດ. ເອີ ສີມັນຄ້າຍໆກັນເນາະ. ເອົາ FC ເພິ່ນກໍ ໂອ້ຍ ບໍ່ຕູນເດ້ວ່າຊັ້ນ ຂຶ້ນໄປໄວແດ່ ຄິດຮອດນ້ອງໃຈດີເດ້ວ່າຊັ້ນເນາະ. ຂຶ້ນມາແລ້ວພີ່ນ້ອງເອີຍເນາະ ຂຶ້ນມາຮອດແລ້ວ. ໄປທ່ຽວທາງໃດສົງການນະ? ຖາມອີກກ່ອນ ຍັງບໍ່ໄດ້ລົມເພິ່ນຢູ່ມື້ວານນີ້. ມາມື້ວານນີ້ນ້ອຍໃຈ ລາວວ່າຄືຂີ້ຄຸຍແທ້ວ່າຊັ້ນ ບໍ່ເວົ້ານຳເຮົາວ່າຊັ້ນ. ປ້າດ ບໍ່ເວົ້າໄດ້ເອີ້ນອວບອວບຢູ່ວ່າ. ອ້າວ ບໍ່ໄດ້ຍິນ ຂ້ອຍເອີ້ນສະບາຍ. ເຈົ້າໄປໃສມື້ວານນີ້? ບໍ່ໄດ້ໄປໃສ. ເວົ້າດີໆ. ຢູ່ນີ້. ບໍ່ ລາວເວົ້າເຂົ້າມານີ້ ບໍ່ໄດ້ເຫັນຮອດເຈົ້າ. ປ້າ ຂ້ອຍເຫັນແຕ່ບ່າວປຸບ ຂ້ອຍຢູ່ໃຜ ຢູ່ກັບບ່າວບຸນ. ເອີ ແລະນ້ອງຊາຍຢູ່ນີ້. ເອີ ຂ້ອຍເຫັນບ່າວເພິ່ງນະໄປກ່ອນ. ເອີ ຫຼັງນັ້ນນະບ່າວຂ້ອຍເຫັນ ນີ້ນະບ່າວ ເຫັນ ບໍ່ໄດ້ປາກຂ້ອຍ. ເອີ ເຫັນກໍບໍ່ຖາມຮອດລະບ່າວ. ໂອ້ຍ ນະບ່າວກໍບໍ່ໄດ້ປາກເນາະ ໃຜຊິກ້າຖາມເນາະ. ນະ ຢ້ານນະບ່າວຮ້າຍ. ເອີຍ ລະບ່າວ ນະບ່າວຂີ່ລົດແບບເມື່ອຍໆນະ ຖ້ານະບ່າວຖາມຂ້ອຍກາຍ ຢ້ານລະບ່າວຮ້າຍ. ໂດຍ. ບ່າວຕູນມາຮອດມື້ວານນີ້ແຫຼະພີ່ນ້ອງ. ກໍພໍດີທາງອີ່ຫຼ້າເພິ່ນນັ່ງພູດຄຸຍເນາະ ກັບບ່າວບຸນບ້ານປ່າມື້ວານນີ້ກໍໄດ້ ແລ້ວກໍບ່າວຕູນກໍໄດ້ແວະເຂົ້າໄປຫານ້ອງອັນນີ້ ນ້ອງແຕງຈິງມື້ວານນີ້. ຫັນມາອີກມື້ນີ້ວ່າເພິ່ນໄປແລ້ວບາດນີ້. ເອີ ງອກບາດນີ້. ມາວ່າໃຫ້ເວົ້າຂີ້ຄຸຍແທ້ ບໍ່ປາກນຳເຮົາວ່າຊັ້ນ. ເອີ ປາກຄືເກົ່າຫັ້ນແຫຼະເນາະ. ຊ່າງເວົ້າໄດ້ ຫຍອກໄດ້ພີ່ນ້ອງເອີຍ. ເອົາ ກໍຄືລາວບ່າວເວົ້າແຫຼະເດີ ນີ້ແຫຼະເງິນທີ່ທາງລາວບ່າວບອກວ່າຈະລົງໄປກົດຂຶ້ນມາໃຫ້ ທີ່ວ່າແຕ່ລະທ່ານເພິ່ນຮວບລວມເຂົ້າມາເທື່ອລະນິດເທື່ອລະໜ້ອຍ ຄົນລະ 500 ຄົນລະ 1000 2000 ຄົນລະ 4000 ຫຼືວ່າລາວບ່າວແລກເປັນເງິນກີບເດີ ຈະໃຫ້ເບິ່ງນຳກັນພີ່ນ້ອງ. ດຽວຈະຫັກຄ່າທຳນົງທຳນຽມເນາະ. ນີ້ ໄປໃສເນາະ? ແຕ່ເວົ້າຂີ້ຮ້າຍ ບໍ່ໄດ້ໃຫ້ດອກ. ນີ້ພີ່ນ້ອງ ເຫຼືອຢູ່ນຳລາວບ່າວ 5 ລ້ານ. ນຳລາວບ່າວ 5 ລ້ານເດີ ທີ່ເງິນຈະມີຢູ່ລາວບ່າວຖືນີ້ເດີ 5 ລ້ານ 5 ລ້ານ. ໂດຍ. ແຕ່ບ່າວຕູນວ່າຈະເຂົ້າໄປສັ່ງເສົາແລ້ວລະພີ່ນ້ອງ ສັ່ງເສົາແລ້ວກະທາງເອື້ອຍລາວວ່າລໍກ່ອນວ່າຊັ້ນ ເພາະວ່າຄິວມັນຍາວວ່າຊັ້ນ ກະຊິດົນແດ່ໜ້ອຍໜຶ່ງເດີ. ເສົານະ ລາວບ່າວຈະເອົາເປັນເສົາມີບ່າ ຮັບກັບເສົາໂຕນີ້ແຫຼະພີ່ນ້ອງເນາະ. ຖາມທີມງານແຫຼະ ທາງບ່າວຕູນກໍໄດ້ ຂຽນໄວ້ຢ່າງດີເດ້ນີ້ ຢ້ານ ບໍ່ໄດ້ຢ້ານຫຍັງ ຢ້ານລືມ. ນ້ອງໃຈດີຫຍັງ? ຈັ່ງວ່າລະ ອ່ານອອກຢູ່ບໍ່? ອັນຫຍັງນີ້ ສະຫຼະອີບໍ່? ມີຕົວຈໍບໍ່? ສະຫຼະ ຄືເປັນແບບນີ້ ໜັງສືໃຜຂຽນໄດ້ບໍ່? ຮະ? ມັນຕ່າງກັນ. ຮະ? ຕ່າງບໍ່? ເອົາໄປຄັກໆ ອ່ານຄັກໆ ເອົາ. ນີ້ນະ. ແມ່ນ ເອີ ແມ່ນ. ແມ່ນບໍ່? ນ້ອງ ນ້ອງຫຍັງ? ນ້ອງໃຈດີ ສະຫຼະອີບໍ່ນີ້ບໍ່? ສະຫຼະອີຄືແບບນີ້. ອັນນັ້ນໃຈໄມ່ມ່ວນບໍ່? ຕົວຈໍຄືແບບນີ້. ເອົ້າ ໃຈ ມັນຕ່າງກັນ. ຕ່າງກັນບໍ່? ໂດຍ. ເຈົ້າຂຽນໄປໄດ້ຂອງເຈົ້າ? ເບິ່ງ ມາເບິ່ງ ຕົວຈໍນີ້ ຈົນຂ້ອຍບໍ່ຈຳ. ຕົວດໍນີ້ຄືເລກສູນເນາະ. ເອີ ໜັກເລີຍຕິ ຫາຫົວກໍບໍ່ມີບໍ່? ຕາຍແລ້ວ ລາວບ່າວຂຽນ ເບິ່ງສະຫຼະອີນີ້ແບບນີ້ອີກ ລາວບ່າວຂຽນບໍ່? ລາວບ່າວອີກແລ້ວຂຽນ. ສີໄມ້ລາຍມືລະບ່າວໄດ້ນະ. ປັ່ນໄກ່ເຄຍຕິ. ຕາຈໍຄື ໜ້າຈໍ ຕາຈໍນີ້ຄືພາສາໄທເນາະ. ຫືມ? ຕາຈໍນີ້ ຄືບໍ່? ຄືພາສາໄທນັ້ນເນາະ. ພາສາລາວເຮົາເປັນແນວໃດ? ຕ່າງນີ້ພາສາລາວ ຕານໍນີ້ວ່າຈື່ຢູ່. ຫົວສະຫຼອກພີ່ນ້ອງເອີຍ. ລະບ່າວຂຽນເອົາສະເພາະລະບ່າວເນາະ ບໍ່ໄດ້ຂຽນເພື່ອໃຜໄດ໋ນີ້. ໃຜອ່ານອອກບໍ່ອອກກໍບໍ່ຈັກແຫຼະ ແຕ່ລະບ່າວຮູ້ຜູ້ດຽວກໍພໍ. ແມ່ນຫຍັງອັນນັ້ນ ນ້ຳປັກຫຼັງ. ໂອ້ຍ ໂຕກະຫຍັບມາອີກກໍໄດ້ຕົວະ. ເຫັນວ່າກໍໄດ້ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ງົບທີ່ນ້ອງເພິ່ນມີຢູ່ ຂອງນ້ອງໃຈດີທີ່ບ່າວຕູນຖືຢູ່ນະຕອນນີ້ເນາະ ມີແຕ່ວ່າໃຫ້ເພິ່ນຫຼອມເສົາມາຫຍັງໃຫ້ແລ້ວຮຽບຮ້ອຍກ່ອນ ແລະ ມັນລາຄາເທົ່າໃດ ເຮົາກໍຍັງບໍ່ຮູ້ຫັ້ນນະພີ່ນ້ອງ. ກໍຊິວ່າອັນນີ້ມາໃຫ້ອີ່ຫຼ້າເພິ່ນເບິ່ງນຳກັນ ທີ່ບ່າວຕູນແຈ້ງແຕ່ລະເທື່ອກໍມີແຕ່ວ່າໄລ່ຕົວເລກກົມໆໃຫ້ເຫັນຊື່ໆ ພີ່ນ້ອງ. ແລ້ວຍັງບໍ່ໄດ້ເອົາກົດເງິນມາຕອນນັ້ນ ກໍໄດ້ບອກຢູ່ວ່າພຸ້ນແຫຼະ ບັດຂຶ້ນອັນວິດສົງການພຸ້ນແຫຼະຫັ້ນນະ. ແລ້ວກໍເລີຍວ່າ ລົດໄຟ ໃສ? ລົດໄຟ. ອໍ ບ່າວຈັນ. ໂດຍ ບ່າວຈັນ ກໍເລີຍວ່າຊິກົດຂຶ້ນມາໃຫ້ນະພີ່ນ້ອງເນາະ. ມີແຕ່ວ່າລໍນະຕອນນີ້ ພໍດີທາງບ່າວຕູນກໍໄດ້ມີຄວາມຄິດໃນສ່ວນໂຕເດີພີ່ນ້ອງເດີ ບໍ່ວ່າກັນເນາະ ເພາະວ່າຖ້າວ່າຂຸດເອົາຢູ່ນີ້ລົງໄປ ເຮົາຂຸດເອງກໍໄດ້ຢູ່ ຍູ້ໄປໃສ່ລົດໄປໃກ້ໆນີ້ຫັ້ນນະ ເຮົາກໍເຄຍຕ່າງແປງໄປນຳຈັ່ງຊີ້ນະ. ອັນນີ້ ເອົາດິນຢູ່ນັ້ນກ່ອນເນາະ. ເອົາຢູ່ຫັ້ນກໍໄດ້ບໍ່? ຢ້ານວ່າຍູ້ຂ້າມທາງນີ້ ມີຢູ່ບໍ່ລົດເຂັນ? ບໍ່ມີຊ້ຳ. ໃສ່ລໍ້. ໃສ່ລໍ້ ພໍແຕ່ງຈິງເນາະ. ຄືນີ້ແຫຼະ ລະຫວ່າງລໍຫັ້ນນະລະ ລະຫວ່າງລໍແບບວ່າເສົານຳແດ່ ແລ້ວກະເຄື່ອງເຮືອນ ໄມ້ ພວກຄືພວກຄາງ ໄມ້ພວກແປພວກຫຍັງມັນນີ້ແຫຼະ ມັນກໍຍັງຂາດຫຼາຍຢ່າງຢູ່ ເວົ້າຕາມຊື່ ກໍຊິວ່ານີ້ ບໍ່ຮູ້ວ່າມັນຈະໄດ້ສ່ຳໃດແຫຼະພີ່ນ້ອງເອີຍ. ຫຼັກໆ ເນັ້ນໆເລີຍກໍແມ່ນທາງອີ່ຫຼ້າເພິ່ນນີ້ FC ເພິ່ນກໍໃຫ້ຄວາມສົນໃຈກໍຄືທາງນ້ອງເພິ່ນນີ້ ຫຼັກໆກໍຢາກໃຫ້ນ້ອງເພິ່ນໄດ້ເຮືອນ ດູໂຕນວ່າຊັ້ນ. ກະນີ້ແຫຼະພີ່ນ້ອງເອີຍ ກະຕາບຸນວາສະໜາອີ່ຫຼ້າເພິ່ນເນາະ ຮອດຈອດເຖິງ ກະແມ່ນໄດ້ນາງເອີຍ. ຖ້າບຸນບໍ່ຮອດຈອດບໍ່ເຖິງນີ້ກະ ອັນນີ້ລະບ່າວເຮັດຕາມງົບເລີຍເດີ. ງົບມີສ່ຳໃດເຮົາເຮັດໄປສ່ຳນັ້ນ ງົບເຮົາເບິດເຮົາກະໂຈະກ່ອນ ມີງົບເຂົ້າມາເຮົາກະເຮັດຕໍ່ເນາະ ບໍ່ວ່າກັນເນາະ. ໃຜຊິວ່າເນາະ. ແມ່ນວ່າເນາະ. ບໍ່ ບໍ່ໄດ້ວ່າ. ເອົາຕາມນັ້ນແຫຼະພີ່ນ້ອງເນາະ ເພາະວ່າມັນຊ່ອຍກັນເດ້ພີ່ນ້ອງ ເພາະວ່າເຮົາກໍບໍ່ມີແບບຫຼັກໆເລີຍ ແບບຜູ້ໃຫຍ່ມືໜັກໆ ແບບວ່າຜູ້ເພິ່ນແບບຮັບຜູ້ດຽວ ມັນບໍ່ມີ ມີແຕ່ວ່າຫຼາຍໆທ່ານເພິ່ນຊ່ອຍກັນ ຄົນລະ 5 ຄົນລະ 10 ອະນຸໂມທະນາບຸນນຳກັນນັ້ນແຫຼະພີ່ນ້ອງເນາະ. ກະຫຼາຍໆທາງພີ່ນ້ອງ ຫຼາຍໆຊ່ອງທາງ ທາງທີມງານເຮົາ ຜູ້ໃຫຍ່ໃຈບຸນແຕ່ລະທ່ານເພິ່ນກະລວບລວມກັນເຂົ້າມາຊ່ອຍທາງອີ່ຫຼ້າເພິ່ນນີ້ເນາະ. ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນ? ໄປຫາໜໍ່ໄມ້ແຕ່ເຊົ້າ. ຫາໜໍ່ໄມ້ ອາບັງ. ໝົດອັນນັ້ນ ໝົດຄົນບ້ານກະດັບຫາແລ້ວ. ຄົນບ້ານກະດັບຫາເບິດແລ້ວ. ແລະບ້ານໜອງແດງ. ແຖວນີ້ເດ້ສະລະ ໝ່ອງອັນນີ້ຂ້າງຫຼັງໂຮງງານເຈົ້ານີ້ ຫຼັງໂຮງງານທີ່ເຮົາໄປ. ໄປເມືອງເນາະ ບໍ່ໄດ້ຫາ. ມີຢູ່ນະ ລະວ່າບໍ່ເນາະ. ໄປສາມຄົນ ນ້າສາວ ແລະແມ່ຂ້ອຍ. ພໍກິນຢູ່. ພໍໄດ້ຢູ່ເນາະ. ບໍ່ແມ່ນວ່າເວົ້າຢູ່ພີ້ໜໍ່ໄມ້ນະ ພີ່ນ້ອງໄດ້ກິນ ພໍໄດ້ກິນຢູ່. ເຂົາເພິ່ງມາແຈ້ງງົບເພີ່ມຕື່ມນຳອີກບໍ່ ລ່າສຸດມື້ກີ້ນີ້ ແມ່ນບໍ່? ທີ່ວ່າລວມແລ້ວມີ 3 ລ້ານນະ. ອັນມີໃຜແດ່ມີງົບຖືຢູ່ນະຕອນນີ້? ທາງເຈົ້າຈຳໄດ້ຢູ່ບໍ່? ບໍ່ ແຕ່ມື້ນັ້ນນະ. ຮະ? ວ່າຕອນນີ້ບໍ່ມີ ມີແຕ່ນ້າບ່າວກັບບ່າວເພິ່ງ. ບ່າວເພິ່ງ ແລ້ວກະມີໃຜອີກແດ່? ມີງົບນຳລະບ່າວສອງຄົນນີ້ບໍ່ຊະ? ນຳມາບຸນວັນປ່າມີຢູ່ບໍ່? ນຳບຸນວັນປ່າບໍ່? ຄິດຕິກຕອກ ຕິກຕອກ ຄິດເບິ່ງຈັກເທື່ອ ຄິດເບິ່ງດີໆ. ບໍ່ ມີແຕ່ລະບ່າວສອງຄົນເນາະ. ຄິດເບິ່ງ ຄິດເບິ່ງຈັກເທື່ອ ມີບໍ່ວ່າບຸນວັນປ່າ? ແຕ່ມື້ນັ້ນໄດ໋. ເອີ ຕັ້ງແຕ່ມື້ນັ້ນພຸ້ນແຫຼະ. 4 ລ້ານ. ເອີ ນັ້ນແຫຼະ ເອີ ໂອ້ຍເນາະ ແລ້ວບ່າວວ່າຕອນນີ້ ເອົາ ທີ່ຖືງົບມີຢູ່ນະຕອນນີ້ ມີໃຜແດ່ຫັ້ນນະ? ເອີ ສະຫຼຸບແລ້ວນີ້ມີຢູ່ສາມຄົນບໍ່? ໂດຍ. ໜຶ່ງລະບ່າວນີ້ ສອງບ່າວບຸນວັນປ່າ ສາມບ່າວເພິ່ງ. ໂດຍ. ກໍຄືທາງບ່າວຍາວນີ້ກັບອາຈານລາວ ບ່າວຊຽງນີ້ແມ່ນງົບມາຈ່າຍເສົານີ້ເນາະ. ໂດຍ. ແມ່ນເບິດແລ້ວໃນສ່ວນນັ້ນເນາະ. ສະແດງວ່າມີໂທລະບ່າວສາມຄົນນີ້ຕົວະ ໃຊ່ບໍ່? ໂດຍ. ແມ່ນບໍ່? ໂດຍ. ໂອ້ຍເນາະ ໂດຍ ໂດຍ ໄປເລີຍບາດນີ້. ໂອ້ຍເນາະ ເອົາ ພີ່ນ້ອງເອີຍ ຈັ່ງໃດກໍຝາກພີ່ຝາກນ້ອງເນາະ ຊ່ອຍຜັກດັນອີ່ຫຼ້າເພິ່ນແດ່ເດີ ພີ່ນ້ອງເດີເນາະ. ກະຖ້າຢາກໃຫ້ຄວາມຝັນນ້ອງເພິ່ນເປັນຈິງ ກະຊ່ອຍຜັກດັນນ້ອງເພິ່ນແດ່ ພີ່ນ້ອງເອີຍ. ກະມີແຕ່ນ້ອງໃຈດີນີ້ເນາະ ທີ່ແບບໜັກກວ່າໝູ່ນະ ພີ່ນ້ອງເອີຍ. ລອງມາກໍແມ່ນນ້ອງລ້ຽງ ນ້ອງລ້ຽງນີ້ກໍຄືກັນ ພີ່ນ້ອງເນາະ. ເອົາ ແລ້ວເບິ່ງຊົມນຳກັນ ພີ່ນ້ອງກໍຊ່ອຍພິຈາລະນາເບິ່ງເນາະ. ຊ່ອຍໃນສ່ວນໃດກໍໄດ້ ພີ່ນ້ອງ ກໍແຜ່ນໄມ້ຜາເຊື້ອລາກໍໄດ້ ຫຼືວ່າຄ່າຊ່າງກໍໄດ້. ຄ່າຊ່າງນີ້ກໍ ປາໂທ້ ບໍ່ຕູນຄິດອຸກຢູ່ ພີ່ນ້ອງ ບໍ່ຕ່ຳກວ່າ 20 ປາຍລ້ານແຫຼະ ຄ່າຊ່າງ ຊິແພງຢູ່ຕາມເບິ່ງ. ແລະສະເພາະຊື້ຊຸດເຄື່ອງໄມ້ເຮືອນມານີ້ກໍເບິດບໍ່ແມ່ນໜ້ອຍເດ້. ກໍອາລູຊົງອາລູຊິງ ພີ່ນ້ອງເອີຍ ໄມ້ຜາເຊື້ອລາ ນູ້ນນີ້ນັ້ນ ປາດໂທ້ ຖືວ່າໜັກຢູ່ເນາະ. ເຮັດເຮືອນຫຼັງໜຶ່ງເພື່ອຊິແລ້ວແມ່ນງ່າຍ ພີ່ນ້ອງ ຄືເວົ້າຫັ້ນແຫຼະ. ເອົາ ຈັ່ງໃດກໍອົດເອົາ ບໍ່ແນ່ໃດເນາະ ຫຼັງປີໃໝ່ມາແຫຼະ ສົງການກໍຜ່ານໄປແລ້ວ ໂຊກໃຫຍ່ຫຼົ່ນທັບກໍມີປະຈັກເນາະ. ພໍແລ້ວກໍໄປຫຼິ້ນໃສສົງການນັ້ນ? ໄປຫົດພະຢູ່ບ້ານດົງ ແລະຢູ່ສີແລງ. ສອງວັດ? ສາມ ສີ່ ວັດບ້ານດົງນະ ບ້ານດົງນອກ ບ້ານດົງໃນ ແລະແກ້ງຢາງ ເຜືອງ ສະແດນ. ຫຼາຍກວ່າລະບ່າວອີກ ລະບ່າວບໍ່ໄດ້ໄປໃສເລີຍມື້ນີ້ ຫຼິ້ນນ້ຳກັບລູກຢູ່ເຮືອນນະ. ວ່າຮ້ອນພີ່ນ້ອງເອີຍ. ເອົາ ໂອເຄ ເອົາບໍ່ຢາ? ດຽວລະບ່າວຊິເອົາໃຫ້ ຊິຊື້ມາໃຫ້ ຢາທິບຟີໄດ໋. ຢາທິບຟີ ຢູ່ເນາະ ດີຄໍເຈນ ບໍ່ຮູ້ບໍ່? ທິບຟີແຝງສີຂຽວ ດີຄໍເຈນເດ້. ເປັນຫວັດບໍ່? ນ້ຳມູກຕັນບໍ່? ລະບ່າວຊິໄດ້ຊື້ໃຫ້ຖືກ ຖ້າວ່າມີນ້ຳມູກຊິຊື້ກັນມາໃຫ້. ປວດຫົວນຳບໍ່? ໂອເຄ ໂອເຄ ດຽວບ່າວຕູນອອກໄປ ດຽວຊິແວະຮ້ານຂາຍຢາ ດຽວຊື້ຢາມາໃຫ້ ພໍໄດ້ກິນ. ບໍ່ມີຊັ້ນບໍ່ຢູ່ນີ້? ບໍ່ມີເລີຍ. ຫາກະເປັນນີ້ບໍ່? ຮະ? ຫາກະເປັນມື້ນີ້ບໍ່? ແຕ່ມື້ວານ. ແຕ່ມື້ວານນີ້. ໂດຍ. ໂອເຄ ໂອເຄຊັ້ນ ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ. ບ່າວຕູນຂໍໂຕຈົບຄລິບ ປິດຄລິບກ່ອນ ລ່ຳລາແລ້ວເດີພີ່ນ້ອງເດີເນາະ. ດຽວເບິ່ງຊົມນຳກັນພີ່ນ້ອງເອີຍ. ດຽວບ່າວຕູນຊິໄປຫາຊື້ຢາມາໃຫ້ອີ່ຫຼ້າເບິ່ງກ່ອນ ຊ່ວງໜຶ່ງ ຊ່ວງແລງໆເດີ. ດຽວລາວວ່າເມືອຫາກິນເຂົ້າກິນນ້ຳ ດຽວກັບຂຶ້ນມາໃໝ່ ດຽວຊິຊື້ມາຝາກມາຕ້ອນເດີ. ໂອເຄເນາະ. ເຊົາໄວໆ. ເອົາ ສະບາຍດີເດີພີ່ນ້ອງເດີ ລ່ຳລາແຫຼະເນາະ. ມາຕື່ມລະບ່າວນະ ເອີ ເວົ້ານຳແດ່ເດ້ບາດນີ້ ບໍ່ນ້ອຍໃຈລະຫວາ? ຫາຍແລ້ວລະຫວາ? ຫາຍງອນແລ້ວລະຫວາ? ເອີຍເນາະ ພີ່ນ້ອງເອີຍ ຫຼານຄຽດລະບາດນີ້ ມີແຕ່ວ່າບໍ່ເວົ້ານຳເຮົາລະຫວາ ບໍ່ເວົ້າໄດ້ ເອີ້ນອວມຢູ່ວານນີ້ ໄປກັບບ່າວລີຢູ່ເທິງພຸ້ນ. ຂຶ້ນໄປເທິງຜູ້ວານນີ້ແມ່ນບໍ່? ຂ້ອຍຈອບບໍ່ລີ. ບໍ່ລີເນາະ. ນັ້ນແຫຼະເນາະ. ໄປພີ່ນ້ອງ ສະບາຍດີ.